ໂອ້ ແວ່ນນັ້ນກໍເນາະ ໂອ້ຍ ຂາໜຶ່ງມັນບໍ່ເຫັນແລ້ວນີ້ ເຫັນໄດ໋ນີ້ ກໍຍັງລໍຢູ່ໃດ໋ ເຮົາກໍໄດ້. ເອົາ ສະບາຍດີ ມີເລື່ອງມາເວົ້າສູ່ຟັງອີກແລ້ວມື້ນີ້ ພີ່ນ້ອງເອີຍ. ອັນມີອັນລູກຄ້າ ພີ່ນ້ອງເອີຍ ມີລູກຄ້າມາເອົາໂທລະສັບມາໜ່ວຍ Oppo A18 ບາດນີ້ແຫຼະມາລາຍງານວ່າ ໂອ້ ອ້າຍວ່າ ຂອງຂ້ອຍລະຖືກນ້ຳວ່າຊັ້ນ ເປີດບໍ່ຂຶ້ນເລີຍວ່າ ຈັກເປັນຫຍັງວ່າຫັ້ນນະ. ບາດນີ້ລະ ອໍ ວ່າ ສົງໄສຈໍມັນວ່າຊັ້ນ. ວ່າຄັນຈໍມັນແຫຼະ ເຈົ້າປ່ຽນເດີ ເພິ່ນວ່າ ຂ້ອຍຊິໄປເລາະຕະຫຼາດວ່າຊັ້ນໃດ໋. ມາແລ້ວກໍປ່ຽນຈໍແຫຼະ ປ່ຽນຈໍແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ. ຝາຫຼັງມັນລະລຸ້ນໜ້ອຍໜຶ່ງ ທຳມະດາມັນກໍລຸ້ນຢູ່ແລ້ວ ເຂົາແປງຫາ ຈໍຫຼັງມັນ ເວລາເຮົາເອົາອອກຫາ ມັນບໍ່ມີດອກວ່າ 100% ຄືເກົ່າ ມັນກໍຕ້ອງລຸ້ນ. ແຕ່ລະຮ້ານກໍຄືກັນເນາະ ທຸກຄົນເນາະ. ແຕ່ລະຮ້ານກໍເຄີຍລຸ້ນຄືກັນແຫຼະ ຝາຫຼັງ ເລື່ອງມັນທຳມະດາຢູ່ແລ້ວ. ແມ່ນວ່າເຂົ້າມາຮ້ານແລ້ວຊິບໍ່ໃຫ້ລຸ້ນໃຫ້ຫຍັງເນາະ ມັນກໍຕ້ອງລຸ້ນ. ບາດນີ້ແຫຼະ ຕິດຈໍຮຽບຮ້ອຍແລ້ວ ພີ່ນ້ອງເອີຍ. ເອົາເມືອແລ້ວ ບາດນີ້ບອກວ່າ ກາວຍັງບໍ່ທັນອະນາໄມ ຄັນຊິເຈົ້າພາວແລ້ວລະ ໄປອະນາໄມເອົາ ໄປລູບໆອອກ ມັນອອກດອກກາວວ່າຊັ້ນ. ບາດນີ້ລະ ພໍດຽວນັ່ງຢູ່ນະ ພໍດຽວນັ່ງກິນເຂົ້າຢູ່ ມາບາດນີ້ ຍ່າງຕຶກມາວ່າ ອ້າຍ ວ່າ ເຈົ້າຊິຮັບຜິດຊອບແນວໃດ ວ່າ ໂທລະສັບຂ້ອຍນີ້ ວ່າ. ໂອ້ ວ່າ ມີນັ້ນອີກ ຮັບຜິດຊອບຫຍັງ ວ່າ ນີ້ນະ ວ່າ ຂອງຂ້ອຍນະມັນແຕກ ວ່າ ຂ້ອຍເອົາມາແປງໃຫ້ມັນດີ ວ່າແຕກຊ້ຳ ວ່າ. ເວົ້າແລ້ວຫຍັບເຂົ້າມາ ຫຍັບເຂົ້າມາ ບາດນີ້ ຮັບຜິດຊອບຫຍັງ ຄຶງໃສ່ ຄືຊິຕີໄດ໋ທຸກຄົນເອີຍ. ຂ້ອຍກໍວ່າ ອ້າວ ມັນກໍແຕ່ລະຮ້ານມັນກໍແບບນີ້ຢູ່ແລ້ວ ວ່າ ແກະໂທລະສັບມັນກໍຕ້ອງມີລຸ້ນມີວາຍຢູ່ແລ້ວ ວ່າ. ບໍ່ ວ່າ ຄັນເຈົ້າບໍ່ເປັນແລ້ວບໍ່ຕ້ອງຕັ້ງຮ້ານ ວ່າຊັ້ນໃດ໋. ບາດນີ້ໃດ໋ ເຈົ້າຮັບຜິດຊອບແນວໃດ ວ່າ. ເພິ່ນວ່າຄິດຄືຊິແມ່ນວ່າຢາກໃຫ້ຊື້ໃຫ້ໃໝ່ ວ່າແນວໃດເນາະ. ທຸກຄົນຄິດເຫັນແນວໃດນະ? ມາແປງໂທລະສັບມັນກໍຕ້ອງມີນັ້ນແຫຼະ ຕຳໜິເນາະ. ແກະຝາຫຼັງ A18 ນະ ມັນບາງຢູ່ແລ້ວ ມັນກໍມີລຸ້ນເນາະ. ແນວມັນອັນນັ້ນຢູ່ແລ້ວ ເປີດບໍ່ຂຶ້ນຢູ່ແລ້ວ ເຮົາເຮັດໃຫ້ໄດ້ສ່ຳນັ້ນກໍຖືວ່າດີແລ້ວເດ້ ປ່ຽນໃຫ້ແລ້ວ. ເອົາ ທຸກຄົນຄອມເມັນມາໄດ້ເດີ ແຕ່ລະຮ້ານເດີ ຮ້ານໂທລະສັບມັນບັນຫາມີຫຼາຍແບບນີ້ນະ ມີສາມເຄສແຫຼະ ມີແບບນີ້ຫາ ມັນລຸ້ນນະ. ແລ້ວເພິ່ນມາຖ່າຍຄລິບອີກໄດ໋ ເພິ່ນວ່າຮ້ານເພິ່ນຊິໄປຫຍັງບຸ ໄປປະຈານວ່າໄປຫຍັງ ຖ່າຍຄລິບເອົາເຮົາອີກ ເພາະວ່າເຮົາກໍບໍ່ຢາກຖ່າຍຄລິບສົດເນາະ ເພາະວ່າຢ້ານມັນຊິຕີດຽວຫັ້ນນະ ກໍເລີຍມາເວົ້າສູ່ຟັງເນາະ. ອັນນີ້ກໍໄຕ່ຕອງເບິ່ງ ພີ່ນ້ອງເອີຍເນາະ ຊ່າງແຕ່ລະຄົນເຂົາກໍ ມັນກໍຕ້ອງມີຢູ່ແລ້ວລຸ້ນເນາະ ຝາຫຼັງມັນເນາະ ເພາະວ່າມັນບາງເດ້ ມັນລຸ້ນມັນຫຍັງ ເຮົາແກະເດ້ ເຮົາກໍຮູ້ຢູ່ແລ້ວນະ. ແຕ່ວ່າຂອງລາວກໍໄດ້ຂຶ້ນປົກກະຕິ. ອັນນີ້ຂ້ອຍເວົ້າວ່າມັກແບບໃດ ຂ້ອຍເວົ້າບໍ່ພໍໃຈແລ້ວ ຫາມາເວົ້າດຽວວ່າຊິຂຶ້ນຊ່າງກໍຂຶ້ນແລ້ວວ່າ ບໍ່ວ່າ ຂ້ອຍຢາກເວົ້າໃຫ້ມັນເຕັມໃຈຂ້ອຍແລ້ວຄ່ອຍເມືອວ່າ ກໍໄດ້ໃຫ້ມັນເວົ້າແຫຼະ ພີ່ນ້ອງເອີຍ ທຸກຄົນເອີຍ. ມັນເມື່ອຍເວົ້າແລ້ວມັນກໍເມືອ. ບາດນີ້ເບິ່ງສາມຄົນຢູ່ນຳດຽວກັນ ໂຫດ ດຽວກໍຢ້ານມັນຕີ. ສາມຄົນນັ່ງຢູ່ໂຕະກໍໂຫດ ຢ້ານມັນຕີ ຟັງມັນເວົ້າຜູ້ດຽວ ມັນຖ່າຍຮູບເອົາອີກ ທຸກຄົນເອີຍ. ໂອ້ຍ ແນວນີ້ກໍມີເນາະ ອັນນີ້ກໍໄດ້ ຫຼາຍແນວນະຄົນເຮົານີ້. ແປງໂທລະສັບບໍ່ໃຫ້ລຸ້ນ ບໍ່ໃຫ້ວາຍ ບໍ່ໃຫ້ແກະ ຊິແປງເຮັດຫຍັງ? ບໍ່ຕ້ອງມາແປງກໍໄດ້ແບບນັ້ນນະ. ເອົາ ທຸກຄົນຄອມເມັນແດ່ເດີ ແຕ່ລະຮ້ານເດີ ເປັນແນວໃດແບບນີ້ ລູກຄ້ານີ້ ເຄີຍເຈີຢູ່ບໍ່ແບບນີ້? ໂອ້ ບໍ່ເຄີຍເຫັນ ເຈັບຫົວຂະໜາດ ຄັນວ່າໃຈຮ້ອນເນາະ ຄັນຊ່າງໃຈຮ້ອນຫັ້ນນະ ໄດ້ຕີດຽວອີ່ຫຼີນີ້. ຂ້ອຍເລີຍຄິດວ່າໃຈເຢັນ ເຮົາເປັນນ້ຳໃສ ເຂົາເປັນນ້ຳຂຸ່ນເນາະ ເຮົາກໍໃຈເຢັນໆ ອົດເອົາ. ຖືວ່າມັນບໍ່ມາກໍ ເຮົາກໍເອົາຄົນໃໝ່ ລູກຄ້າເນາະ ເຮົາກໍບໍ່ໄດ້ວ່າຫຍັງໃສ່ມັນເນາະ. ຊິເວົ້າໃຫ້ທຸກຄົນຟັງ ແຕ່ລະຮ້ານນີ້ກໍ ໂອ້ຍເນາະ ເຄີຍເຈີບໍ່ແບບຂ້ອຍນີ້? ຂ້ອຍນີ້ເປັນແບບນີ້ແຫຼະ ປະໂທ້ ເຈັບສະໝອງນຳມັນແຫຼະທຸກຄົນເອີຍ. ໄປຫາຢາກິນກ່ອນເດີ ເດີ ຫາຢາປາລາກິນກ່ອນນີ້. ຢາກໃຫ້ຮັບຜິດຊອບ ຢາກໃຫ້ປ່ຽນເຄື່ອງໃໝ່ພຸ້ນເດ້ທຸກຄົນເອີຍ. ບໍ່ໃຫ້ແກະ ບໍ່ໃຫ້ລຸ້ຍ ປ່ຽນຈໍ ເພື່ອເຮັດຈັ່ງໃດມັນຈັ່ງໄດ້ເນາະ. ເອົາ ສ່ຳນີ້ແຫຼະທຸກຄົນ ບາຍບາຍ.